ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ພີ່ນ້ອງຈ໋າ, ມື້ອື່ນນີ້ກະເປັນວັນພະ ເປັນວັນສິນເນາະພີ່ນ້ອງເນາະ, ເປັນມື້ບູຊາເນາະພີ່ນ້ອງ. ດຽວມື້ນີ້ສາວຕຸກຈະພາພໍ່ແມ່ພີ່ນ້ອງມາຫຍິບຂັນໝາກເບັງເນາະພີ່ນ້ອງເນາະ, ຫຍິບຂັນໝາກເບັງສຳລັບບູຊາເນາະພີ່ນ້ອງເນາະ. ຂັນໝາກເບັງນີ້ຄືອາຊີບຫຼັກຂອງສາວຕຸກ ຕັ້ງແຕ່ສາວຕຸກຍັງບໍ່ໄດ້ໄປທຳງານຢູ່ປະເທດໄທເນາະພີ່ນ້ອງເນາະ, ເປັນອາຊີບຫຼັກຂອງສາວຕຸກເລີຍ, ໄດ້ຊື້ຂອງຢູ່ຂອງກິນກໍຍ້ອນຂັນໝາກເບັງເນາະພີ່ນ້ອງ. ມື້ນີ້ສາວຕຸກນະ ຈະຫຍິບຂັນໝາກເບັງໄປສົ່ງໂຮງງານຊີມັງ ບ່ອນທີ່ບ່າວດອນເພິ່ນເຮັດງານເນາະພີ່ນ້ອງເນາະ. ສາວຕຸກຈະຫຍິບ ແລ້ວກະມື້ອື່ນເຊົ້າກະໃຫ້ພໍ່ດອນ ກະໃຫ້ອັນບ່າວດອນນະ ໃຫ້ບ່າວດອນນະເອົາໄປສົ່ງຢູ່ໂຮງງານຊີມັງເນາະພີ່ນ້ອງເນາະ. ແຕ່ວ່າສາວຕຸກນະຫຍິບບໍ່ແມ່ນມື້ດຽວເດີ, ສາວຕຸກຫຍິບປະມານ ໜ້າຈະໄດ້ປະມານສາມມື້ເນາະພີ່ນ້ອງເນາະ, ເພາະວ່າສາວຕຸກກະບໍ່ມີເວລາຫຍິບເນາະ, ສາວຕຸກກະຍາກລູກແດ່, ສາວຕຸກກະຈະຫຍິບໄດ້ປະມານຄູ່ສອງຄູ່ ແລ້ວກະຢຸດໄປເອົາລູກເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງກັນເລີຍ. ເຮົາມາກອກໃບຕອງເນາະພີ່ນ້ອງ, ໃບຕອງກະ ເອີຍ ຖືກຂີ້ຕົມອອກນະ. ໃບຕອງກະຢູ່ເຮືອນຂອງແມ່ຫອມເນາະພີ່ນ້ອງເນາະ. ໃຫ້ມັນເຫຼືອສາມໃບ. ເກາະລົງເບິດຫະ ໂຕມັນສອຍມັນແສວ ມັນປຸງໃໝ່. ດຽວເຮົາມາຫຍິບກັນເລີຍເນາະພີ່ນ້ອງເນາະ. ອັນນີ້ຄືສາວຕຸກຈະເຮັດເກົ້າກີບເນາະພີ່ນ້ອງເນາະ, ເກົ້າກີບນ້ອຍນີ້. ແລ້ວສາວຕຸກຈະຈີກໃບຕອງເນາະພີ່ນ້ອງ, ຕຸກຈະຈີກປະມານນີ້ເນາະພີ່ນ້ອງເນາະ. ນີ້ ສວຍບໍ່ພີ່ນ້ອງ? ອັນນີ້ຄືເກົ້າກີບເດີ. ເກົ້າກີບນີ້ເປັນເງິນລາຄາ 15,000 ເນາະພີ່ນ້ອງເນາະ. ສວຍຢູ່ບໍ່ພີ່ນ້ອງ? ນີ້ ສາວຕຸກເຮັດຫຼາຍຂະໜາດເດີ, ມີ 7 ກີບ 9 ກີບ ມີເກົ້າກີບນ້ອຍ ເກົ້າກີບໃຫຍ່ ມີ 5 ກີບເນາະພີ່ນ້ອງເນາະ. ລາຄາກະຊິແຕກຕ່າງກັນໄປເນາະພີ່ນ້ອງ. ນີ້ ສວຍບໍ່? ສາວຕຸກບໍ່ໄດ້ເຮັດພາຍໃນມື້ດຽວເນາະພີ່ນ້ອງເນາະ, ສາວຕຸກເຮັດປະມານສອງສາມມື້ເນາະ. ອັນນີ້ກໍມື້ທີສາມແລ້ວເນາະພີ່ນ້ອງ, ເປັນມື້ສຸດທ້າຍ. ມື້ອື່ນເຊົ້າກໍໃຫ້ບ່າວດອນເອົາໄປສົ່ງໂຮງງານຊີມັງເນາະພີ່ນ້ອງ, ບ່ອນເພິ່ນເຮັດວຽກເນາະ. ນີ້ ສວຍງາມບໍ່? ດຽວສາວຕຸກຈະເຮັດອີກເນາະ, ຍັງອີກຄູ່ໃຫຍ່ນີ້ຍັງອີກຄູ່ໜຶ່ງເນາະພີ່ນ້ອງ, ແລ້ວກະຄູ່ນ້ອຍ ຄູ່ 5 ກີບກະຍັງປະມານຫ້າຫົກຄູ່ເນາະພີ່ນ້ອງເນາະ. ນີ້ ດຽວຖ້າຫາກວ່າສາວຕຸກເຮັດໂຕນ້ອຍແລ້ວ ແລ້ວສາວຕຸກຈະຖ່າຍໃຫ້ພີ່ນ້ອງເບິ່ງເນາະ. ນີ້ຄູ່ໃຫຍ່ສາວຕຸກເຮັດແລ້ວລຽບຮ້ອຍແລ້ວເນາະພີ່ນ້ອງ. ນີ້ ປະມານນີ້ເດີ. ນີ້ ອັນນີ້ຄືເກົ້າກີບນ້ອຍເນາະພີ່ນ້ອງເນາະ, ເກົ້າກີບນ້ອຍ. ອັນນີ້ຄືເກົ້າກີບໃຫຍ່ເນາະ. ນີ້ ດຽວເໜັບດອກໄມ້ແລ້ວ ສາວຕຸກຈະຖ່າຍໃຫ້ເບິ່ງເດີ. ມາພີ່ນ້ອງ, ສາວຕຸກຫຍິບຄູ່ໃຫຍ່ແລ້ວລະເນາະ, ສາວຕຸກຈະມາຫຍິບຄູ່ນ້ອຍເນາະພີ່ນ້ອງ. ບາດທີນີ້ ສາວຕຸກໃຊ້ເວລາຫຍິບປະມານສາມມື້ເນາະພີ່ນ້ອງ, ເພາະວ່າສາວຕຸກບໍ່ຄ່ອຍມີເວລາຫຍິບປານໃດເນາະ, ສາວຕຸກກໍຍາກລູກແດ່. ເຮັດໄປເນາະພີ່ນ້ອງ, ພໍໄດ້ຊື້ຂະໜົມໃຫ້ລູກສາວ. ລູກສາວກໍກຳລັງກິນຂະໜົມເກັກຢູ່ເນາະພີ່ນ້ອງ. ນີ້ ເຮັດແບບນີ້ເນາະ ນີ້ ມາໃສ່ນີ້ ນີ້. ນີ້ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ງາມບໍ່? ນີ້ ດຽວເຮົາຈະມາໃສ່ຕີນກັນເລີຍເນາະ. ໃສ່ຕີນຂັນເບັງເນາະພີ່ນ້ອງ. ນີ້ ຂຽນແບບນີ້ເລີຍ. ໂອ້ຍ ໃບມັນຂາດ ປ່ຽນໃໝ່. ປ່ຽນໃໝ່ ໃບມັນຂາດ. ນີ້ ເສັດແລ້ວ. ງາມບໍ່ພີ່ນ້ອງ? ງາມບໍ່ພີ່ນ້ອງ? ນີ້ ສາວຕຸກຈະມັກງານພວກນີ້ເນາະພີ່ນ້ອງເນາະ. ນີ້ ສວຍ. ໃສ່ດອກໄມ້ແຮ່ງງາມເນາະພີ່ນ້ອງ. ຖ້າແລ້ວແລ້ວ ສາວຕຸກຈະເອົາມາໃຫ້ພໍ່ແມ່ພີ່ນ້ອງເບິ່ງອີກທີເນາະພີ່ນ້ອງເນາະ. ດຽວສາວຕຸກຈະຂໍຫຍິບກ່ອນ ຖ້າວ່າຫຍິບດອກໄມ້ແລ້ວ ສາວຕຸກຈະເອົາມາໃຫ້ພໍ່ແມ່ພີ່ນ້ອງເບິ່ງອີກທີເດີ. ເສັດຮຽບຮ້ອຍແລ້ວພີ່ນ້ອງ. ນີ້ ສວຍບໍ່? ດຽວສາວຕຸກຈະພາພີ່ນ້ອງໄປເບິ່ງຕອນເໜັບດອກໄມ້ເລີຍເນາະພີ່ນ້ອງເນາະ. ນີ້ ສວຍງາມ. ອັນນີ້ຄື 5 ກີບເດີ 5 ກີບ 5 ກີບກໍຕົກເປັນອັນເງິນກໍຄູ່ລະ 5000 ເນາະພີ່ນ້ອງເນາະ. ເງິນໄທກໍປະມານຄູ່ລະ 7 ບາດເນາະພີ່ນ້ອງ. ນີ້ ສວຍ. ນີ້ ສາວຕຸກກໍຈະໃສ່ກະຊາມໄວ້ແບບນີ້ເນາະພີ່ນ້ອງເນາະ ແລ້ວກໍເອົານ້ຳມາຫົດເນາະ ເພື່ອມັນຈະໄດ້ບໍ່ຕ້ອງຫ່ຽວເນາະພີ່ນ້ອງ. ດອກໄມ້ພີ່ນ້ອງ ບ່າວດອນເພິ່ນມາເກັບດອກໄມ້ໃຫ້ ຫຍິບຂະໜົມເບັງ ເຮັດທຸກຢ່າງ ເຮັດທຸກຢ່າງທີ່ເປັນເງິນ ເຮັດທຸກຢ່າງເພື່ອເມຍ ເປັນທຸກຢ່າງໃຫ້ເທີແລ້ວນະ ບໍ? ເອີ ວ່າດູ ເຮັດທຸກຢ່າງເພື່ອເມຍ ເປັນທຸກຢ່າງໃຫ້ເທີແລ້ວນະ. ນີ້ ໄປສົ່ງຊີມັງມາກໍແລ່ນມາເກັບດອກໄມ້ມາເຫຼັ້ນກັນມາເບັງ. ນີ້ພີ່ນ້ອງ ດອກໄມ້ເຮົາ ດຽວເຮົາໄປເກັບແລ້ວ ເຮົາໄປເໜັບດອກເນາະ. ຍັງ ເອົາອີກ ໄປຫຍິບຂັນໜາກເບັງ ໄປເໜັບຂັນໜາກເບັງເນາະພີ່ນ້ອງເນາະ. ດຽວໄປເບິ່ງຕອນເໜັບເລີຍ ໄປ. ນີ້ ເໜັບດອກໄມ້ຊິເປັນປະມານນີ້ເນາະພີ່ນ້ອງ. ອັນນີ້ໃສ່ຖົງຮຽບຮ້ອຍແລ້ວ ຕຽມສົ່ງ. ຮອດເຮືອນແມ່ຫອມແລ້ວພີ່ນ້ອງ ພາກັນມາແຕ່ສົ່ງຂັນໝາກເບັງເນາະພີ່ນ້ອງເນາະ. ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຊ້ຳ ຕອນໃນສົ່ງຂັນໝາກເບັງໃຫ້ລູກຄ້າ ຟ້າດັງ ຝົນຕົກຟ້າດັງແມ່ພີ່ນ້ອງ ຟ້າວສົ່ງຟ້າວມາ ຢ້ານຟ້າດັງ ກະບັດນີ້ໂທລະສັບກໍບໍ່ໄດ້ເປີດເນາະພີ່ນ້ອງເນາະ. ອັນນີ້ກະເປັນລາຍໄດ້ເລັກໆນ້ອຍໆເນາະພີ່ນ້ອງ ພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ຄົນນ້ອຍເນາະພີ່ນ້ອງເນາະ. ດຽວ ເພາະວ່າສາວຕຸກໜ້າຈະຫຍິບທຸກວັນສິນໃຫຍ່ເນາະພີ່ນ້ອງເນາະ. ອັນນີ້ກະພໍເປັນລາຍໄດ້ເລັກໆນ້ອຍໆ ພໍຊື້ຂະໜົມໃຫ້ຄົນນ້ອຍເນາະພີ່ນ້ອງເນາະ. ສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນແດ່. ສະບາຍດີ ສະຫວັດດີຄ່ະ.